ພີ່ນ້ອງເອີຍ ມາຢາມຊຸມບ້ານນາ ອັນນີ້ກໍພາສີສຸກມາຢາມພີ່ນ້ອງບ້ານນາພູເຂົາຄວາຍ ຕອນນີ້ກຳລັງ ທີມງານເພິ່ນ ທີມງານຫຍັງ? ທີມງານບ້ານນາພູເຂົາຄວາຍ ທີມງານບ້ານນາພູເຂົາຄວາຍ ໄປພິກເບິ່ງດູຫັ້ນນະ ສຸກແລ້ວຫວາຫັ້ນນະ ໄປໝໍ່ໆໂລດ. ເພິ່ນກໍຕ້ອນຮັບສີສຸກ ພີ່ນ້ອງເອີຍ ນີ້ ເຮົາກໍມາຮອດບ້ານໄຮ່ບ້ານນາ ປີ້ງນົກແອ່ນ ພີ່ນ້ອງເອີຍ ປີ້ງນົກແອ່ນ ອໍ ເບິ່ງ ເອົາມາເບິ່ງດູ ໃສ່ ນະ ນ້ຳມັນເດ້ ຍ້ອຍ ນົກແອ່ນ ນົກແອ່ນ ພີ່ນ້ອງ ປີ້ງນົກແອ່ນ ດຽວຈັກໜ້ອຍໄປເອົາອີກ ດຽວໄປຖ່າຍເບິ່ງ ອັນ ພີ່ນ້ອງເບິ່ງຕອນເຮົາໄປຢາມ ນອນເຝົ້າເລີຍຢູ່ກາງທົ່ງໄຮ່ທົ່ງນາ ພີ່ນ້ອງ ມາຢາກກິນແລ້ວໄປປີ້ງກິນ ມີຢູ່ທົ່ງອີກ ປ້າ ເຂົ້າກໍເອົາມາເນາະ ອັນນີ້ຍັງໃໝ່ໆ ຍັງສົດໆ ນີ້ແຫຼະພີ່ນ້ອງເອີຍ ຊີວິດຄົນລາວເຮົານະ ອາຊີບຂອງຊາວລາວຫາກິນແບບນີ້ ພີ່ນ້ອງເອີຍ ນອນຢູ່ກາງທົ່ງກາງນາຊີ້ເດ້ ເບິ່ງດູພໍ່ໃຫຍ່ຫາ ໃຫຍ່ກໍນອນຊິຫຼັບລະ ໂອ້ ນອນຊິຫຼັບລະ ພໍ່ໃຫຍ່ ພີ່ນ້ອງເອີຍ ພຸ້ນ ເຈົ້າ ເຮົາໃສ່ດາງໄວ້ທາງໜ້າພຸ້ນ ພີ່ນ້ອງ ດຽວຈັກໜ້ອຍຊິພາໄປຢາມດາງອີກ ຕອນນີ້ໃຫ້ສີສຸກກິນເຂົ້າກ່ອນ ສີສຸກເຮົາກໍເດີນທາງມາຮອດ ພີ່ນ້ອງເອີຍ ເຮົາກໍມາຮອດບ້ານນາພູເຂົາຄວາຍ ມາແຕ່ວຽງ ພາເພິ່ນມາຫຼິ້ນບ້ານເຮົາ ພີ່ນ້ອງເອີຍ ແລ້ວກໍບັດນັ້ນຊິຕັ້ງຫຼັກໄປໃໝ່ ມາເອົາພະລັງໃໝ່ ມາຕັ້ງຈິດຕັ້ງໃຈໃໝ່ ພີ່ນ້ອງ ໂອ້ຍ ຄວາມເມື່ອຍສີສຸກກໍໄດ້ ພີ່ນ້ອງເອີຍ ມາເກັບມາທ້ອນກັນ ແລ້ວບັດນັ້ນກະຊິເລີ່ມເດີນທາງໃໝ່ ພີ່ນ້ອງເອີຍ ຄືຄລິບທີ່ເຮົາເອົາລົງໃຫ້ເບິ່ງມື້ນີ້ ເຮົາກໍໄປຊື້ປີ້ລົດໄຟຢູ່ອັນສະຖານີຄຳສະຫວາດ ພີ່ນ້ອງ ແລ້ວກໍຊິໄດ້ເດີນທາງໄປໄທຫັ້ນ ແລ້ວກໍຈັ່ງຊິໄດ້ເດີນຕໍ່ໄປອີກ ຊຸດນີ້ລະແມ່ນຂຶ້ນຈາກໄທແລ້ວກໍໄປຣັດເຊຍເລີຍ ພີ່ນ້ອງເອີຍ ບໍ່ໄດ້ວຸ່ນວາຍນຳວີຊອກວີຊາຫັ້ນ ພີ່ນ້ອງ ເຫຼືອໃຈແຮງ ແລ້ວໄປ ພີ່ນ້ອງໄປເຈີກັນເດີຢູ່ເມືອງໄທ ພີ່ນ້ອງເອີຍ ອັນນີ້ພາສີສຸກມາຫຼິ້ນບ້ານໄຮ່ບ້ານນາ ແລ້ວກໍພໍ່ໃຫຍ່ເພິ່ນກໍຕ້ອນຮັບດ້ວຍການປີ້ງນົກແອ່ນສູ່ກິນ ພີ່ນ້ອງເອີຍ ນີ້ແຫຼະຊີວິດຊາວລາວ ທົ່ງໄຮ່ທົ່ງນາພີ້ເດ້ ອັນນີ້ກໍແມ່ນເຄື່ອງ ຄັນຢາກກິນແບບຕຳສົ້ມກໍຕຳໝາກຫຸ່ງໝາກຖົ່ວ ຈັ່ງໃດເດ້ ຄັກຢູ່ບໍ່ແນວນີ້? ຊີວິດຊີວາຂຶ້ນມາທັນທີເລີຍ ຖືວ່າ ເມືອງເພິ່ນ ໂອ້ ຖືວ່າເຮົາກໍກຽມໝົດແລ້ວພີ່ນ້ອງ ຊື້ເຄື່ອງມີຫຍັງກຽມໝົດແລ້ວ ມີແຕ່ຮອດມື້ແລ້ວກໍຊິໄປເດີນທາງອີກພີ່ນ້ອງ ແລ້ວກໍໄປເຈີກັນຢູ່ໄທເດີພີ່ນ້ອງເອີຍ ມາເຫັນສີສຸກກໍທັກທາຍເພິ່ນເດີພີ່ນ້ອງ ພໍເປັນແຕ່ຍື່ນເຂົ້າຍື່ນນ້ຳໃຫ້ກໍຍື່ນພີ່ນ້ອງ ອີ່ຕົນຊາດກັນເດ້ ບ້ານໄຮ່ບ້ານນານະ ເຂົ້າໃນເມືອງນະ ບັດຕອນນີ້ກິນເຂົ້າກ່ອນລະ ຈັກໜ້ອຍໄປຢາມດາງອີກພີ່ນ້ອງເອີຍ ມັນຖືກອີກລະ ເຮົາກໍຊິເອົາມາໄວ້ ຕອນເດິກກາງຄືນນີ້ ຄືວ່າກິນອີ່ມໝົດລະ ໃຜກໍກິນອີ່ມໝົດລະ ແລ້ວກໍປີ້ງຢູ່ຫັ້ນອີກ ປີ້ງໃຫ້ສີສຸກໂດຍສະເພາະສີ່ໂຕ ຕ້ອນຮັບເພິ່ນມາພີ່ນ້ອງເອີຍ ແລ້ວບັດນັ້ນຈັກໜ້ອຍລະກິນເຂົ້າແລ້ວອີກ ແລ້ວຈັ່ງຊິພາພີ່ນ້ອງໄປຢາມດາງ ຄັນມັນໝານແລ້ວກໍຈັ່ງຊິຖ່າຍໃຫ້ເບິ່ງອີກພີ່ນ້ອງເອີຍ ອັນນັ້ນພໍ່ໃຫຍ່ກໍນອນຟັງວິທະຍຸເພິ່ນຢູ່ ນອນສະບາຍໃຈເລີຍ ນອນສະບາຍໃຈ ເອົາ ໄປເບິ່ງນົກເຈົ້າຫັ້ນ ກຽມ ມີຄວາມສຸກຂະໜາດພີ່ນ້ອງເອີຍ ເພິ່ນກໍໄດ້ ຫຍັງເກາະ ຊື່ຫຍັງເກາະ ອັນນີ້ ໂຄສົກຫຍັງເກາະ ເບິ່ງດູສີສຸກ ໂຄສົກຫຍັງ ລາຍການຫຍັງອັນນີ້ ລາຍການຜີບ້າ ອ້າວ ຜີບ້າພາເພີນ ລາຍການຜີບ້າພາເພີນ ໂຄສົກຄົນໄທເດ້ ບ່າວເກດ ບ່າວເກດ ວິໄສຫວາ ບ່າວເກດ ວິໄສ ນາມສະກຸນ ຈ່ອງເຈາະ ຈ່ອງເຈາະ ເພິ່ນອັນໃດ ບໍ່ໄດ້ວ່າເວົ້າຢູ່ນີ້ເດ້ພີ່ນ້ອງເອີຍ ຢ່າໄປວ່າກັນເດ້ ອັນນີ້ ເປັນຈັ່ງໃດປີ້ງຫັ້ນ ມັນໄດ້ແລ້ວບໍ່? ມາ ພີ່ນ້ອງເອີຍ ກິນຂະໜົມນຳກັນ ກິນຂະໜົມອີກ ຂະໜົມຫຍັງ? ຂະໜົມຂີ້ໝູ ໃສ່ ບໍ່ແມ່ນເວົ້າອັນແນວບໍ່ອັນນັ້ນໄດ໋ພີ່ນ້ອງ ມັນມີຄວາມຈິງໄດ໋ນີ້ ຂະໜົມຂີ້ໝູຊື່ມັນນີ້ ອຸ້ຍ ບໍ່ແມ່ນວ່າຕັ້ງເວົ້າ ຈາກແສນຫຼວງພະບາງອີກ ຮ້ານນາງຝົນ 25,000 ກີບ 25,000 ກີບ ຂະໜົມຂີ້ໝູ ໂອ້ ອັນນີ້ກໍມີເນາະ ໝົດແລ້ວຊິ ໝົດອັນຊິຕັ້ງແລ້ວຕິ ຊື້ຂະໜົມກໍໄດ້ ໂອ້ຍ ກໍຄືແທ້ເດ້ນີ້ ກິນເບິ່ງດູ ກິນເບິ່ງ ໂອ້ ແຊບເດ້ ແຊບເດ້ ກອບ ກອບອີກ ຫວານ ຂະໜົມຂີ້ໝູ ໂອ້ຍ ຄັກ ນຳສີສຸກໄປເບິ່ງອັນປີງເພິ່ນດູ. ໂອ້ ມີເອົາເປ້ອອກກະຄັກລະບັດນີ້ເນາະ. ໂອ້ ຈວດໆເລີຍ. ເບິ່ງນ້ຳມັນນະ. ຢາກໃຫ້ນ້ອງມາກິນນຳເດ້. ມາຫຼິ້ນນຳກັນເດ້ພີ່ນ້ອງເອີຍ. ເອົານົກ ແນວນົວນະ ຢູ່ຫັ້ນແຫຼະ. ໂອ້ ຕຳໂຕະ ເອື້ອມປາແດກໃສ່ໝາກແຄນອີກ. ປີງນົກໃສ່ປາແດກ ທາປາແດກອີກ. ໄປພີ່ນ້ອງເອີຍ ໃຫ້ສີສຸກອອກງານເບິ່ງ ຢາມດ່າງຫັ້ນ ພີ່ນ້ອງເອີຍ. ຢາມດ່າງແລ້ວຄ່ອຍມາກິນນົກ. ຖືກຫວາໝີ? ຖືກຢູ່ຫວາ? ໄປ ນຳທາງເບິ່ງດູ ນາຍພານຫັ້ນ. ນີ້ໃຫ້ສີສຸກໂຊລີລາພີ່ນ້ອງເອີຍ. ເອົາເພິ່ນມາບັນຍາກາດທົ່ງໄຮ່ທົ່ງນາ. ໂອ້ ຂຽດກົບນະນີ້ນະ ຫຼາຍ. ຖືກຫວາໝີ? ຍັງເຫັນແລ້ວມັນຈະຕາແດງຢູ່ດອກນົກ. ກົບຂຽດກັນຫຼາຍ. ດຽວຮອດແລ້ວຊິຖ່າຍເບິ່ງ. ໂອ້ ໄດ້ຖືກແທ້ເດ້. ຖືກຫວາຫັ້ນ? ເອີ ໄປເອົາແມ່ ໄປເອົາແມ່. ເອົາ ຖືກແທ້ເດ້. ເອົາ ຊວນພີ່ນ້ອງໄປຢາມດ່າງດູ. ລົງໄປໂລດນະ ໄຮ່ນາຫັ້ນນະ. ປົດເກີບໃສ່ແລ້ວ. ນ້ອງໃຫ້ສີສຸກໄປເອົາດ່າງ. ດ່າງບໍ່ໄດ້ຢູ່ໄກຢູ່ແຄມ. ຖືກແລ້ວໂຕໜຶ່ງພີ່ນ້ອງ. ຖືກແລ້ວ ຖືກແລ້ວ ຖືກແລ້ວ. ຢາມໄປແລ້ວ ດ່າງຫຼາຍດ່າງຢູ່ ດ່າງຢູ່. ໂອ້ ສີສຸກໄປໄວເດ້ ມັນຊິອອກເດ້. ໂຕດຽວ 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 ໂຕດຽວ. ປາດໂທ້ ປາດໂທ້ ໂຕບັກໃຫຍ່ໂພດ. ຮຽບຮ້ອຍແລ້ວພີ່ນ້ອງເອີຍ. ແມ່ ໂອ້ ບໍ່ໄດ້ຕາຍເທື່ອນີ້ນະ. ຈັບດີໆເດ້ ມັນໄປເດ້. ເກັບແລ້ວພີ່ນ້ອງໜຶ່ງ. ເອີ ໄປ ໄປຍ່າງຕໍ່ພຸ້ນ ຂ້າງໜ້າອີກ. ແປງດ່າງໄດ້ໝີ ໃຫ້ມັນຖືກອີກເດ້. ມີອີກຫວາຂ້າງໜ້າຫັ້ນ? ໃສ່ ດ່າງເຫັນບໍ່ນີ້ ດ່າງເຮົາ ໃສ່ຂ້າງໜ້າຫັ້ນ. ໂອ້ ພຸ້ນເດ້ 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 ພຸ້ນ ພຸ້ນ ລຸ່ມພຸ້ນນະ. ໂອ້ ດ່າງຈຳດິນເລີຍ. ແມ່ສີສຸກໄປເດ້. ປ້າ ເບິ່ງມັນຂີ້ສະເລີຍແຖວນີ້. ງາມຄືນົກ. ໂອ້ ສອງ ເດ້ ສອງໂຕ ສອງ ສອງໂຕນີ້ພີ່ນ້ອງ ສອງ. ເອົາ ຈັບກ່ອນ ສອງພີ່ນ້ອງ. ນົກແອ່ນພີ່ນ້ອງ ນົກແອ່ນ. ດ່າງໄທເດ້ນີ້. ປ້າ ສອງພີ່ນ້ອງໂຕນີ້. ເອີຍ ອາຊີບຄົນລາວຫາກິນພີ່ນ້ອງ ພາສີສຸກມາບັນຍາກາດບ້ານໄຮ່ບ້ານນາພູເຂົາຄວາຍ. ເກັບໄປສາມພີ່ນ້ອງ. ເບິ່ງອີດູ ມີບໍ່ຖືກຫວາ? ຢູ່ພຸ້ນເດ້. ສາມໂຕພີ່ນ້ອງເອີຍ. ສ່ຳຊິອອກ ປົດໄວ້ໝີ ປົດໄວ້ ສ່ຳຊິອອກ. ວ້າ ຄັກເນາະ. ບ້ານເຈົ້າບໍ່ມີຫວາສີສຸກແນວນີ້? ບໍ່ ມີແຕ່ໂຕນ້ອຍຫັ້ນ. ໂຕນ້ອຍຫວາ? ອັນນີ້ຄືບັກໃຫຍ່ເນາະ. ໃຫຍ່ອັນນີ້. ຄັກໆ ພີ່ນ້ອງເອີຍ ປີ້ງ ໂອ້ຍ ແຊບບໍ່ແຊບເອີຍ. ມັນແທ້ມັນວ່າ. ຄັກພີ່ນ້ອງເອີຍ ສາມ ເກັບຖ້ຽວນີ້ສາມ ສາມໂຕ. ເບິ່ງໄດ໋ ມັນບິນອອກໄດ໋ຢູ່ທົ່ງ ຊ່ອຍມັນແດ່. ບໍ່ຮູ້ໄດ໋ນະ ສີສຸກບໍ່ເຄີຍໄດ້ໄດ໋ນະ ເຄີຍໄດ້ໂຕນ້ອຍກວ່ານີ້ເພິ່ນວ່າ. ເອົ້າ ຈັດແມ່ ປີ້ງນົກຫັ້ນນະ. ສຸກແລ້ວ ສຸກແລ້ວ ປີ້ງນົກນະ. ໄມ້ຫວາ? ມັນ ຄັກຫວາ? ຄັກຂະໜາດ ພີ່ນ້ອງເອີຍ. ຊັ້ນແຫຼະ ດຽວໄປຢາມອີກຫັ້ນນະ. ພໍ່ໃຫຍ່ ກິນເຂົ້າ. ໂອ້ ອີ່ມແລ້ວເນາະ. ໂອ້ ສີສຸກເຮັດແລ້ວບາດນີ້. ຄັກເລີຍ. ຫອມບໍ່? ຫອມຂະໜາດ. ແຈ່ວໝາກແທ່ນນີ້ນະ ອາຫານບ້ານເຮົາແທ້ໆເລີຍນີ້. ເອົາມາພີ່ນ້ອງ ກິນປີ້ງນົກນຳກັນພີ່ນ້ອງເອີຍ. ສອງ ໂຕນີ້ເກັບໄປສອງ. ດ່າງ ດ່າງ ພີ່ນ້ອງ ສູດດັກດ່າງເດີນີ້ ສູດບ້ານນອກບ້ານນາ. ຖືກບໍ່ມີ? ໂອ້ ໂຕນັ້ນກໍຖືກ. ພຸ້ນ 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 ຢູ່ພຸ້ນ ພຸ້ນ ພຸ້ນ. ເດ້ ສີສຸກ ຈ້ອງມາໂຕນີ້ ສີສຸກ. ຖືກຫວາໝີ? ໂອ້ຍ ຈັກໂຕລະຫັ້ນ? ໂອ້ ຢຽບໜາມ. ໂອ້ ໂຕນີ້ຄືມັນລົງຕ່ຳເດ້ນີ້. ໃສ່ ສີສຸກ ໂຕງາມເລີຍ. ໂອ້ ໃສ່ງາມໆເລີຍພີ່ນ້ອງ ໂຕງາມ. ມັນ ຫາກະກິນເມື່ອກີ້ນີ້ ມືຍັງມັນຢູ່ນີ້. ຄັກໆ ມັນແທ້ນົກອັນນີ້ພີ່ນ້ອງ. ໂອ້ ນົກແອ່ນຊ້າງພີ່ນ້ອງເອີຍ ບ້ານເຮົາເອີ້ນ. ເບິ່ງ ດຽວໄປເອົານຳນ້ອງໝີໄປເອົາກ່ອນ ຖ່າຍໃຫ້ເບິ່ງພີ່ນ້ອງເອີຍ. ສູດວິທີການລາວ. ຈັກໂຕໝີຢູ່ຫັ້ນ? ຮະ? ໂຕໜຶ່ງຫວາ? ໂອ້ ຕອນນັ້ນຖືກບໍ່? ໂອ້ ອັນນີ້ຂຶ້ນສູງເນາະ ອັນນີ້ເນາະ. ຮະ? ຖືກນົກເຄົ້າ. ໂອ້ ເຄົ້າຕຳແມວ ນຶກນົກເຄົ້າຫວາ? ເສຍ ປໍ ເບິ່ງເດີ ດຳ ເຂົາກໍຢູ່ ໄປທາງໃດມີ ມາໝຸນຄໍນຳຊະບັດນີ້. ອ້າ ພີ່ນ້ອງ ເກັບໄປສາມ ສອງດ່າງສາມ. ໂອ້ ຜູ້ດອກ ເບິ່ງມັນກັດ. ໂອ້ຍ ຄັກໆ ພີ່ນ້ອງເອີຍ. ອາຊີບຄົນລາວ ຫາກິນບ້ານນອກບ້ານນາ ໃສ່ດ່າງເອົາພີ່ນ້ອງເອີຍ. ຫາກິນແບບຖືກຕ້ອງແນວນີ້ນະ.